ພົບກັບມືນະ. ປາຫຍັງອັນນີ້? ໂອ້ ກັດເສີຍ. ປາເປົ້າຕົວນັ້ນ. ປາເປົ້າ ມັນກັດມື. ໂອ້ ເຈົ້າຕົວໃດ? ໂອ້ ກາບສະບາຍດີເບິດສູ່ຜູ້ສູ່ຄົນ. ສຳລັບວັນນີ້ກະເຮົາຢູ່ເຮືອນກະເມື່ອຍ ຊິພາບ່າວເປືອກຍ່າງອອກຂ້າງນອກ ໄປເບິ່ງອັນນັ້ນ ນ້ຳເຊ ວ່າມັນຈະຂຶ້ນຫຼາຍສ່ຳໃດ. ໄປ ເຮົາຍ່າງໄປນຳກັນ. ທຸກຄົນເບິ່ງທ້ອງຟ້າ ມືດຄຶ້ມເລີຍ. ສົງໄສນີ້ຍັງຫຼາຍມື້ຫຼາຍວັນ ຝົນຕົກ. ຕາມທີ່ເຮົາເຫັນເຂົາແຈ້ງໃໝ່ອີກ ຮອດວັນທີ 16 ອີກ ຝົນຕົກ. ຢ້ານບໍ່ໄດ້ເມືອແຫຼະ. ບໍ່ໄດ້ເມືອບ້ານແລ້ວດຽວນີ້. ເຮືອໃຫຍ່ເລາະອັນໄຫຼແລ້ວ. ແມ່ນ ແມ່ນ ບັກໂຕເອົາລົດຂ້າມນີ້ ມັນໄຫຼແລ້ວ. ຕອນນີ້ກໍຝົນຫ້ຳ ແຕ່ວ່າເຮົາຢູ່ໃນເຮືອນກໍຮູ້ສຶກວ່າວິນຫົວ ເລີຍຍ່າງອອກໄປຂ້າງນອກ. ສະບາຍດີ ສະບາຍດີ. ເບິ່ງບັນຍາກາດ ອອກກຳລັງກາຍ. ແມ່ນ. ໄປຊົມນ້ຳ ນ້ຳທີ່ນ້ຳຂຶ້ນເນາະ. ໄປເບິ່ງວ່ານ້ຳມັນຈະຂຶ້ນຫຼາຍສ່ຳໃດ. ນ້ຳທີ່ປີກາຍປີກ່ອນເຂົາເຈົ້າຊ່ວງເຮືອທຸກປີ. ແຕ່ຢູ່ຊື່ໆແຮງເມື່ອຍເລີຍ. ແມ່ນ. ຖ້າວ່າຊ່ວງບຸນຊ່ວງເຮືອນີ້ ເສັ້ນທາງສາຍນີ້ນີ້ເຕັມແຕ່ຄົນຂາຍເຄື່ອງ. ນ້ຳລົງຫຼາຍເຕີບແລ້ວ. ລົງແລ້ວບໍ່? ແຕ່ຊິເບັດນີ້ໜ້າຈະໄດ້ຢູ່. ໂອ້ ບໍ່ຄືເມື່ອວານນີ້. ແຕ່ວ່າຍັງຂຸ່ນ ຂຸ່ນຄືເກົ່າ. ມື້ວານນີ້ບ່າວເປືອກລົງໄປເບິ່ງ ມັນຂຶ້ນຮອດໃສ? ໂອ້ ເຕັມຕາຝັ່ງເລີຍ. ເຕັມຕາຝັ່ງເລີຍນະ. ນ້ຳຈົນເຂົ້າປ່າ. ໂອ້ ນີ້ລົງຫຼາຍເຕີບ ປະມານ 10 ກວ່າແມັດ. ໂອ້ ມື້ວານນີ້ທາງນັ້ນບໍ່ເຫັນຫຍັງ ບໍ່ເຫັນ. ນ້ຳບໍ່ເຫັນ ຈົນຂຶ້ນ ຮອດຕົ້ນໄມ້ເລີຍນະ. ຮອດຕົ້ນໄມ້ພຸ້ນ. ໂອ້ ສະແດງວ່າມັນລົງກໍຫຼາຍເຕີບແລ້ວເດ້. ນ້ຳທີ່ມັນຂຶ້ນຫຼາຍນີ້ກໍຍ້ອນວ່າເຂົາປ່ອຍນ້ຳຈາກເຂື່ອນ. ເທິງຝົນຕົກ. ແມ່ນ ມັນກະທົບເທິງຝົນຕົກອີກ. ທາງບ້ານເຮົາເຈື່ອນເບິດ ຫາເມືອບໍ່ໄດ້. ຝົນຕົກຫຼາຍ ແລ້ວກໍເຂື່ອນອີກເຂົາປ່ອຍ ເຮັດໃຫ້ນ້ຳມັນຂຶ້ນຫຼາຍທີ່ສຸດເລີຍ. ຖ້າວ່າບຸນຊ່ວງເຮືອນີ້ ບໍລິເວນນີ້ເຕັມຄົນ ໃນລະຫວ່າງແຄມທາງອັນນີ້ ຄົນເຂົານັ່ງ ເຂົາຂາຍເຄື່ອງຂອງ ຫຼືວ່າເຂົາໄປເບິ່ງຄົນຊ່ວງເຮືອ ແຂ່ງເຮືອນີ້ແຫຼະ. ນ້ຳຂຶ້ນສ່ຳນີ້ນີ້ ເວລາເຮົາກັບບ້ານນີ້ ເຮົາຈະບໍ່ໄດ້ຂີ່ລົດທາງຂົວ ຂົວທີ່ຈີນເຮັດ. ຂຶ້ນສ່ຳນີ້ນີ້ ຢ້ານວ່າເຮືອກະບໍ່ກ້າຂ້າມ. ຄືເຮົາມາປີກາຍປີກ່ອນ ນ້ຳຂຶ້ນສ່ຳນີ້ ແຕ່ວ່າເຮືອເຂົາບໍ່ກ້າຂ້າມ. ພາກນີ້ກໍມີໂຮງແຮມອີກນີ້ ໂຮງແຮມວັງຊ້າງ. ໄຫຼແຮງແລ້ວເດ້ນີ້. ປົກກະຕິຖ້າວ່າຊ່ວງນ້ຳບໍ່ຫຼາຍນີ້ ເຮົາຈະບໍ່ເຫັນນ້ຳມັນໄຫຼແຮງບໍລິເວນນີ້ ນ້ຳແບບມັນຈຶ້ງເນາະ. ມື້ຄືນ ມື້ວານນີ້ເຮົາກັບອ້າຍໄປຊ່ຳນີ້ແຫຼະ. ໂອ້ ນີ້ໆໆ ເຫັນບໍ່ນີ້ ຮອດເຂົາເຈົ້າເອົາລົດໄວ້ ແມ່ນ ເຕັມ ເລີຍ ທາງນັ້ນບໍ່ເຫັນອັນເຮືອນເຂົາເຈົ້າເຂົ້າໃນເລີຍ. ໂອ້ ນີ້ລົງຮອດ 20 ແມັດ 20 ກວ່າແມັດແລ້ວນີ້. ອັນນີ້ທຸກຄົນສັງເກດເບິ່ງ ນີ້ໆ ນີ້ໆ ຕົກຂີ້ເຫຍື້ອ ຂີ້ເຫຍື້ອ ໂອ້ ພຸ້ນ ມັນພັດນະ ພຸ້ນ ພຸ້ນ ຮອດເຂົາເຈົ້າຈອດໄວ້ລົດອັນນີ້ ຂີ້ເຫຍື້ອມັນພັດຂຶ້ນ ມັນລົງກໍຫຼາຍເຕີບແລ້ວ. ແຕ່ວ່ານ້ຳຍັງໄຫຼແຮງຢູ່ຕອນນີ້. ປີ 2017-18 ບໍ ມັນຖ້ວມເບິດເລີຍບໍລິເວນນີ້ ຊ່ວງທີ່ນ້ຳຂຶ້ນຫຼາຍ ຊ່ວງທີ່ມັນຖ້ວມອັດຕະປື ຢູ່ນີ້ກໍຖ້ວມເບິດ. ທ້ອງຟ້ານີ້ຍັງມືດຄຶ້ມ ຝົນຮຳຕະຫຼອດເວລາ. ເຮົາຊິຍ່າງລົງຈົນຮອດແຄມເລີຍ. ເຂົາເຈົ້າໄວ້ເຮືອຈັກຢູ່ຫັ້ນ. ໂອ້ ຊາຍຢູ່ນີ້ນີ້ ມັນຫຼຸບເດ້ນີ້ ເວລາເຮົາຢຽບນີ້. ນ້ຳລົງນີ້ກໍຫຼາຍເຕີບແລ້ວເດ້ 20 ປາຍກວ່າແມັດ. ໂອ້ໂຫ ເພື່ອຄົນຫາກິນດອກອັນນີ້ ເຫັນເຂົາເຈົ້າໄວ້ມອງຢູ່ນີ້. ນີ້ ມອງກໍ ມອງໃຫຍ່ ຕາຫ່າງຂະໜາດ. ນ້ຳຫຼາຍປານນີ້ເຂົາເຈົ້າຍັງໃສ່ມອງ. ຖ້າວ່າມອງຄາຢູ່ໃນຈັກຊິເຮັດຈັ່ງໃດ. ນີ້ ເອົາກະແຈມາເກາະໃສ່ ເຊືອກຍາວເດ້ນີ້ ເຂົາມັດໄວ້ຢູ່ເທິງ. ຄົນທີ່ນອນຢູ່ນີ້ ຖ້າວ່າຝົນຕົກຕະຫຼອດ ນ້ຳຂຶ້ນຕະຫຼອດ ກໍສ່ຽງຄືກັນ. ຢູ່ນີ້ອີກເຮືອສອງລຳ ຊ່ວງນ້ຳຂຶ້ນເຂົາເຈົ້າຈອດໄວ້ຢູ່ເທິງເລີຍ. ອັນນີ້ຖ້າວ່າມັນລົງນ້ຳສ່ຳປົກກະຕິນີ້ ຈາກນ້ຳອັນນີ້ລົງໄປອີກປະມານ 10 ແມັດນະ ຊິແມ່ນນ້ຳປົກກະຕິແຫຼະສ່ຳຫັ້ນ. ໂອ້ ເຫັນຄົນຊ້ອນປາຢູ່ເທິງຫັ້ນ. ເຮົາຊິຍ່າງໄປເບິ່ງ. ຂໍໃຫ້ຝົນເຊົາຕົກຊະ ພໍໄດ້ເຮັດອີ່ຫຍັງຫຍັງກໍສະບາຍຂຶ້ນ. ອັນນີ້ຖ້າວ່າຝົນບໍ່ເຊົາຕົກນີ້ກໍມີຜົນກະທົບ ມີຜົນກະທົບຫຼາຍຢ່າງເນາະ ຕໍ່ກັບຄົນເຮົາ. ຄືຕອນນີ້ນີ້ກະ ທາງກັບບ້ານເຮົານີ້ກະເພພັງແລ້ວ ທາງຂາດ ແລ້ວກະບັກຂ້າມນ້ຳເຊນີ້ກະໄຫຼເນາະ ຈັກໄປ ໄຫຼໄປຕົກຢູ່ໃສກະບໍ່ຮູ້. ພຸ້ນ ເຂົາເຈົ້າໄປຊ່ອນປາ. ໂອ້ ນ້ຳຂຶ້ນ ມັນເຊາະ ມັນເຈື່ອນເບິດເລີຍແຖວນີ້. ໄດ້ປາຫຼາຍຢູ່ບໍ່? ໄດ້ ໄດ້ ເບິ່ງ ເບິ່ງ ໄດ້ເທົ່າໃດ? ໂອ້ ກໍພໍກິນຢູ່ນີ້. ເອົາ ສົງໄສມາຫາກິນຕັ້ງແຕ່ເຊົ້າ ຈຶ່ງໄດ້ ຄັນດຸຄັນໝັ່ນນີ້ກະໄດ້ກິນຢູ່. ເຮົາມາລຸ້ນອີກຄັ້ງນີ້ ເຂົາເຈົ້າຊ່ອນວ່າຊິໄດ້ປາຫຼືບໍ່. ໄດ້ບໍ່? ໂອ້ຍ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ ໄດ້ຢູ່ ໄດ້ຢູ່. ໂອ້ ໄດ້ແລ້ວ ພໍໄດ້ປົນ. ເອົາແຫຼະ ມາຫາກັນ ປາແລ້ວ. ແຄ່ພຸ້ນ ພຸ້ນສະບາຍ ແຖວລຸ່ມ. ແກ້ວນີ້ ຢູ່ ໄດ້ບໍ່ປາໂຕ? ໂອ້ ກຸ້ງ. ມຶງເຫັນບໍ່ປາ? ຫື? ມາຈັບຕິ ຕົວນີ້ມື່ນລົມອີກ. ເປັນບາບໍ່ກຸ້ງ. ປາເປົາບໍ່? ໃຊ່ປາເປົາ. ປາເປົາ. ໂອ້ ກຽມເລີຍ. ບ່າວໄກ່ຈັດໃຫ້ອາຊີບໃໝ່. ນ້ຳນີ້ກໍເຢັນດີຢູ່. ນ້ອງໆເຂົາຊ່ອນເອົາປາ ກໍໄດ້ຫຼາຍຢູ່ ສ່ຳນີ້ ໜ້າຈະໄດ້ປະມານໂລໜຶ່ງ ປານ້ອຍນີ້ແຫຼະ. ຖ້າວ່າເຮົາມີອັນນັ້ນ ອີ່ຫຍັງເຂົາເອີ້ນ ຕາໜ່າງບໍ່ ກະຊັງບໍ່? ກະຊັງ. ຄັນມີໂຕນັ້ນນີ້ ເຮົາກໍໄປຊ່ອນ ໜ້າຈະໄດ້ຄືກັນ ແຕ່ເຮົາບໍ່ມີ. ບໍ່ຈັກຊິເຮັດ ມີແຕ່ມາເບິ່ງບັນຍາກາດນ້ຳເຊນີ້ແຫຼະ. ຢ່າໃຫ້ໄດ້ ຊິຊ່ອນຫາສະເຕັກນີ້ ທຸບເອົາເລີຍ ເສຍດາຍ ພໍດີເມືອປົນ. ຕິດຂີ້ດິນ ທຸບເອົາ. ມາລ້າງເອີຍ ນີ້ໆ ຮູບກັບມືນີ້. ປາຫຍັງອັນນີ້? ໂອ້ ກັດເຊີຍ. ປາເປົ້າຕົວນັ້ນ. ປາເປົ້າ ມັນກັດມື. ໂອ້ ຢ່າຈັບມັນ ຖ້າມັນມີໜາມນະ. ມັນກັດ. ຮູບເອົາເລີຍນີ້ ມັນສະບາຍ. ໂອ້ ພໍດີມາປົນ ມາບອກມາປ້ອນເບິ່ງ ກຸ້ງ ຕອນແລງນີ້ກຸ້ງ. ໂອ້ ຄັກ ນ້ອງໆ ເພິ່ນເຮັດນີ້ ແຊບເດີ ປົນກຸ້ງນີ້. ນີ້ມາລ້າງ ປາຫຼາຍຂະໜາດ ປານ້ອຍ. ໄປຕອນເຊົ້າຕອນແລງພໍດີກິນ. ກຸ້ງເອີຍ ເບິ່ງນີ້ຊະ ຊະ ເບິ່ງ ເຈີຕົວໃດ? ໂອ້ ປາຫຼາດນີ້ໂຕໜຶ່ງ. ອັນນີ້ປາຫຍັງ? ປາຫໍ ເຫັນບໍ່? ລອງອີກບ່ອນນີ້ນີ້ ປາມີເດ້ ປາໃຫຍ່. ອີອາ ຫາກິນສີມືເອີຍ ປັກກ່ອນແຫຼະ. ອຸ້ຍ ຫາມເຈັບ. ເຈົ້າຂອງເຮືອເພິ່ນຊິເອົາເຮືອລົງອີກ ເພາະວ່າມື້ວານນີ້ເຮືອຂຶ້ນ ກໍເລີຍຈອດໄວ້ຢູ່ເທິງ. ອັນນີ້ເອົາເຮືອລົງ. ເຮັດໄດ້ມື້ນັ້ນພໍ່ມຶງວ່າບໍ່ກ້າມາ ເປັນໄດ້ນ້ຳຍືນເນາະ. ກູຍັງຄິດຢູ່ວ່າພວກມຶງກ້າ ກູກໍເຊື່ອແຫຼະ. ລອງເບິ່ງ. ຢ້ານເຮືອຈັກແລ່ນບໍ່ຂຶ້ນເລີຍ. ພົດໄດ້ບໍ່ເຊືອກ? ເລີຍ ເລີຍ. ໂອ້ ມົດແດງໄຟ. ປັດອອກແດ່ ຂູດມາເລີຍໂລດ. ໄປ ໜຶ່ງ ສອງ ສາມ ໄປອີກດອກ. ໂອ້ ຢູ່ນີ້ແຫຼະ ມັນມີອັນນີ້ ກ້ອນຫີນເວີຍ. ເຂົ້າເດີ. ໂຕໃຫຍ່ເຫາະ? ໂອ້ໂຫ ຄ່ອຍສຽບ. ຂຶ້ນມາ ປ້າບ ບັດນີ້ມັນຂຶ້ນແນວໃດ? ເລີຍ ນ້ຳມັນຕົກໃສ່ບັດໜຶ່ງປິວເລີຍ. ອໍ ຄັນເຮືອໃຫຍ່ໄຄຢູ່ ເຮືອນ້ອຍໆໜຶ່ງ ປະຢູ່ສວນເລີຍ ວ່າຕິເຮືອມື້ນັ້ນ. ໃກ້ໆ ໃກ້ໆແລ້ວ ໄປ ເອົາ ໃກ້ຮອດນ້ຳແລ້ວ. ມານີ້ບໍ່ ເລີຍ. ເອົາເລີຍ. ເອົາເລີຍ. ອີ່ມແຮງ ແຮງຫຼາຍຂຶ້ນ. ຍົກເບິ່ງນັ້ນເດີ. ໄປ ເອົາ ເອີຍ ຢ້ຽມ. ເລີຍ ນ້ຳເຂົ້າ. ລະວັງມັນໄຫຼເດີ. ລົງອີກປະມານວ່າໜຶ່ງ ຫຼາຍແລ້ວເປັນໄງ ເຂົາບໍ່ກ້າລົງ. ເອົາຄູເຕ ເຮົາຍູ້ເຮືອລົງກໍແລ້ວ. ນ້ອງໆທີ່ຊ້ອນເອົາປານີ້ກະຊ້ອນຕໍ່ອີກ. ຫວ່າງກີ້ນີ້ເຂົາມາຊ່ວຍຍູ້ເຮືອ. ຕອນນີ້ພວກເຮົາສອງຄົນກະພາກັນກັບແລ້ວ. ກັບເມືອ ກັບເມືອ. ໄດ້ໄປຊ່ອຍເຂົາ ໄປຍູ້ເຮືອຊ່ອຍ. ອັນນີ້ກໍບ້ານພັກຄືກັນ ບ້ານພັກ ອັນນີ້ມີຕຳໂຊກໄຊ. ໂອ້ 10 ໂມງດີກວ່າ 15 ນາທີ ບໍ່ ກາບໄດ້ 20 ແມັດ.